ພາໄປເບິ່ງວິນາທີແຫ່ງຄວາມພາກພູມໃຈຂອງເວທີນັກຮຽນເກັ່ງລະດັບຊາດ ສົກຮຽນ 2025 ຫາ 2026. ສະໜັບສະໜູນຂ່າວໂດຍ ນ້ຳດື່ມຫົວເສືອ. ການສອບເສັງແຂ່ງຂັນນັກຮຽນເກັ່ງລະດັບຊາດຊັ້ນມັດທະຍົມສຶກສາ ເປັນກິດຈະກຳທີ່ສຳຄັນ ແລະ ເປັນບຸລິມະສິດຂອງກະຊວງສຶກສາທິການ ແລະ ກິລາ, ເຊິ່ງກົມສາມັນສຶກສາໄດ້ປະຕິບັດມາຢ່າງຕໍ່ເນື່ອງທຸກສົກຮຽນ, ເຊິ່ງປີນີ້ໄດ້ປະກາດຜົນໄປເປັນທີ່ຮຽບຮ້ອຍແລ້ວ ໃນເຊົ້າວັນທີ 24 ເມສາ 2026 ນີ້ ໂດຍການເຂົ້າຮ່ວມຂອງທ່ານ ປະລິນຍາເອກ ນາງ ດາລາວອນ ກິດຕິພັນ ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ, ປະທານຊີ້ນຳການສອບເສັງແຂ່ງຂັນນັກຮຽນເກັ່ງຊັ້ນມັດທະຍົມສຶກສາລະດັບຊາດ ປະຈຳສົກຮຽນ 2025 ຫາ 2026, ມີຄະນະພັກ, ຄະນະນຳກະຊວງສຶກສາທິການ ແລະ ກິລາ, ຫົວໜ້າກົມ, ຮອງກົມ, ຜູ້ອຳນວຍການສະຖາບັນຕາງໜ້າພະແນກສຶກສາທິການ ແລະ ກິລາແຂວງ, ບັນດາຄູອາຈານ, ຜູ້ນຳພານັກຮຽນ, ບັນດານ້ອງນັກຮຽນ, ນັກສອບເສັງຈາກນະຄອນຫຼວງວຽງຈັນ ແລະ 17 ແຂວງເຂົ້າຮ່ວມ. ການຈັດຕັ້ງການຮຽນການສອນ ແລະ ການສອບເສັງແຂ່ງຂັນນັກຮຽນ ແມ່ນເພື່ອກະຕຸກຊຸກຍູ້ການຮຽນການສອນໃນໂຮງຮຽນໃຫ້ດີຂຶ້ນ, ເຮັດໃຫ້ນັກຮຽນຮຽນເກັ່ງ, ມີຄວາມບຸກບືນຫ້າວຫັນ ແລະ ແຂ່ງຂັນກັນຮຽນດີຮຽນເກັ່ງ. ຄູກໍມີການພັດທະນາການສອນ ແລະ ຍົກລະດັບຄວາມຮູ້ທາງດ້ານວິຊາສະເພາະ, ເຊິ່ງເປັນເງື່ອນໄຂທີ່ສຳຄັນປະກອບສ່ວນເຂົ້າໃນການພັດທະນາ ແລະ ປັບປຸງຄຸນນະພາບຂອງການສຶກສາແຫ່ງຊາດ ແລະ ມີຈຸດປະສົງກໍເພື່ອວັດ ແລະ ປະເມີນຜົນດ້ານການສິດສອນຂອງຄູ ແລະ ຜົນການຮຽນຂອງນັກຮຽນ, ສ້າງໂອກາດໃຫ້ນັກຮຽນໄດ້ສະແດງອອກດ້ານຄວາມຮູ້ຄວາມສາມາດ, ພອນສະຫວັນ ແລະ ຫົວຄິດປະດິດສ້າງຂອງຕົນເອງ. ພ້ອມດຽວກັນນີ້ ກໍເພື່ອສົ່ງເສີມ ແລະ ຊຸກຍູ້ຂະບວນການສອນດີຮຽນເກັ່ງຢູ່ໃນໂຮງຮຽນມັດທະຍົມໃນຂອບເຂດທົ່ວປະເທດ ໃຫ້ມີລັກສະນະແຂ່ງຂັນ ແລະ ມີຄຸນນະພາບ, ສົ່ງຜົນໃຫ້ນັກຮຽນທີ່ມີພອນສະຫວັນ ແລະ ຄວາມສາມາດໃຫ້ໄດ້ຮຽນໃນລະດັບສູງຂຶ້ນໄປເລື້ອຍໆ, ເພື່ອສ້າງນັກຮຽນເກັ່ງລະດັບຊາດ ສາມາດເຂົ້າຮ່ວມການແຂ່ງຂັນລະດັບຕ່າງໆ ໃນຂົງເຂດພາກພື້ນ ແລະ ສາກົນ. ເວົ້າລວມແລ້ວ, ການແຂ່ງຂັນຈັດການສອນດີຮຽນເກັ່ງ ໃຫ້ນັກຮຽນມີການແຂ່ງຂັນກັນຮຽນນີ້ ເພື່ອສ້າງໃຫ້ມີບຸກຄະລາກອນທີ່ມີຄວາມຮູ້ຄວາມສາມາດຫຼາຍຂຶ້ນ ເພື່ອປະກອບສ່ວນສ້າງສາພັດທະນາປະເທດຊາດໃນອະນາຄົດ. ໂດຍຜ່ານການສອບເສັງຕົວຈິງ, ຜົນຄະແນນອອກມາປາກົດວ່າ ທີ 1 ວິຊາພາສາລາວວັນນະຄະດີ ຊັ້ນ ມ.7 ແມ່ນນາງ ອິນທະລາ ນິດສະຫວາດວົງສາ ຈາກ ມສ ຫອມສະຫວັນ ນະຄອນຫຼວງວຽງຈັນ ໄດ້ໄປຄອງ. ວິຊາຟີຊິກສາດ ແມ່ນທ້າວ ເພັດນຳໂຊກ ສຸວັນມະນີ ຈາກໂຮງຮຽນສາມັນມິດຕະພາບຄຳມ່ວນກວາງບິງ ແຂວງຄຳມ່ວນ. ວິຊາຄະນິດສາດ ຕົກເປັນຂອງທ້າວ ຫວັງລີເຮີ ໂຮງຮຽນ ມສ ສາມັນພອນສະຫວັນແຫ່ງຊາດ. ວິຊາເຄມີສາດ ນາງ ມະນີລິນ ໄຊທອງປານ ຈາກ ມສ ພອນສະຫວັນແຫ່ງຊາດ. ສ່ວນຊັ້ນ ມ.4 ທີ 1 ວິຊາພາສາລາວວັນນະຄະດີ ທ້າວ ທິດຕາວັນ ແກ້ວມະຫາວົງ ຈາກ ມສ ມິດຕະພາບຄຳມ່ວນກວາງບິງ ແຂວງຄຳມ່ວນ. ວິຊາຄະນິດສາດ ນາງ ຟ້າໃສ ທຳມະໂກດ ຈາກ ມສ ທ່າໂທມ ແຂວງໄຊສົມບູນ. ຟີຊິກສາດ ນາງ ທິບພະວັນ ຍ້ອຍສາຍຄຳ ມສ ສາມັນພອນສະຫວັນແຫ່ງຊາດ. ເຄມີສາດ ທ້າວ ວຽງທອງ ວໍລະຈິດ ມສ ວິລະຖາວອນ ນະຄອນຫຼວງວຽງຈັນ. ໂດຍນ້ອງໆທີ່ເຂົ້າຮ່ວມສອບເສັງປີນີ້ ມີທັງໝົດ 288 ຄົນ ທີ່ເປັນຕົວແທນມາຈາກນະຄອນຫຼວງ ແລະ 17 ແຂວງ, ມີສາມະເນນສອງອົງ, ຍິງ 165 ຄົນ 57.29 ສ່ວນຮ້ອຍ, ມາຈາກໂຮງຮຽນພາກລັດ 229 ຄົນ 79.51 ສ່ວນຮ້ອຍ, ມາຈາກໂຮງຮຽນພາກເອກະຊົນ 59 ຄົນ 20.49 ສ່ວນຮ້ອຍ. ໃນນີ້ມີນັກສອບເສັງທີ່ເປັນກຸ່ມພາສາລາວໄຕ 195 ຄົນ 67.71 ສ່ວນຮ້ອຍ, ມົ້ງອິວມຽນ 60 ຄົນ 20.83 ສ່ວນຮ້ອຍ, ມອນຂະແມ 21 ຄົນ 7.29 ສ່ວນຮ້ອຍ, ຈີນຕິເບດ 12 ຄົນ 4.17 ສ່ວນຮ້ອຍ. ຄວາມຊື່ນໃຈມີໜ້າຕາເປັນແບບໃດ? ໜ້າຕາຊື່ໆ ແຕ່ເຫັນແລ້ວຊຸ່ມຊື່ນຫົວໃຈ. ງາມບໍ່? ນ້ຳດື່ມຫົວເສືອ ຄຸນນະພາບຫຼຽນຄຳລະດັບສາກົນ ຕື່ມຄວາມຊື່ນໃຈ ຫ່ວງໃຍທຸກເວລາ.